ຈ່ວເພຍບໍ່ນີ້? ອໍ ໂຕແຈ່ວເພຍ ນີ້ກໍລະ ສູດບ່າວຮຽງມື້ນີ້ ເອົາຫົກ ແຈ່ວ ເປັນຜູ້ສາວກິນແບ້ນະມື້ນີ້ນະ. ນີ້ ບໍ່ແມ່ນຊີ້ນໝາເດີ ຊີ້ນແບ້ນະທຸກຄົນນີ້ນະ. ມື້ນີ້ຊິເຮັດເມນູອົບແບ້ກັບປີ ພໍ່ແມ່ພີ່ນ້ອງ ພົບພໍ້ກັບສາວດາຄືເກົ່າມື້ນີ້ ຍິນດີຕ້ອນຮັບເຂົ້າສູ່ຊ່ອງພູລະດາສາວລາວຄືເກົ່າພີ່ນ້ອງ. ມື້ນີ້ສາວດາຢູ່ເຮືອນນະທຸກຄົນເນາະ ຢູ່ເຮືອນພວກອ້າຍພານໃຫຍ່ ພວກປ້າລຸງທີມງານເພິ່ນມາເທພື້ນຊ່ອຍພໍ່ກັບບ່າວຮຽງນະທຸກຄົນ. ມື້ນີ້ກໍບໍ່ໄດ້ໄປໃສ ກໍວ່າຊິກຽມຖ້າເຮັດກິນເຮັດຢາກໃຫ້ເພິ່ນກິນເນາະ ຢູ່ນານະທຸກຄົນ. ວັນນີ້ຢູ່ກັບເດັກດື້ສອງຄົນ ສະບາຍດີ. ຫວັດດີ ຫວັດດີຕາ. ເອີ ຫວັດດີຊິຕາ. ໄຂ່ມຸກ ສະຫວັດດີ. ສະບາຍດີ. ເອີ ຫວັດດີຊິຕາ. ບໍ່ທັນອອກນາຫວາ ຈັກໜ້ອຍວ່າຊິອອກນານະທຸກຄົນ. ໄປເບິ່ງພວກເພິ່ນ ພໍ່ເພິ່ນເທພື້ນກ່ອນເນາະ ວ່າຊິຮອດໃສ ມື້ນີ້ຊິແລ້ວຢູ່ບໍ່ນີ້ເນາະ. ເອີ ພໍ່ໃຫຍ່ ພໍ່ໃຫຍ່ດູດຢາ. ໂອ້ ພໍ່ໃຫຍ່ ໂອ້ ທີມງານເພິ່ນກໍຫຼາຍຄົນຢູ່ເດ້ມື້ນີ້ເນາະ. ຫັ້ນເດ້ ທີມງານເພິ່ນ ບ່າວຕອບດູເປັນພິເສດເດ້ມື້ນີ້. ໃຜລະຊິເມືອຄົວແບ້? ເອົາ ເອົາໄວໆເດີ ພ້າວແລ້ວ ມາແລ້ວ ພ້າວເມືອຄົວແບ້. ໄວເດີ ສະບາຍດີພໍ່ໃຫຍ່ພານປານ. ໂອ້ ໄວໄດ໋ ພ້າວເມືອຄົວແບ້. ເອີ ພໍດີແຫຼະ ຕອນນີ້ກໍ ໂອ້ ພໍດີ ຈັກໂມງຊິແລ້ວເດ້? ນີ້ແຫຼະ ອີກ 2 ຊົ່ວໂມງຄືຊິແລ້ວ. ໂອ້ຍ ພໍດີແຫຼະຄັບ ຄົວແບ້. ໂອ້ຍ 2 ຊົ່ວໂມງເນາະ ຄະແນນມານຳໄດ້. ເອີ ກໍດຶງມາດຽວ. ເດ ພານໃຫຍ່ກໍມາມື້ນີ້. ໃສວ່າພີ່ນາງຊິມາ? ບໍ່ ບໍ່ເຊື່ອ ບອກມັນເລີຍ ມັນຕົວະວ່າ ໃສພານໃຫຍ່ເຮີ້ຍ. ເອີ ໃສພານໃຫຍ່ເດ້? ໄດ້ເງິນ. ໂອ້ຍ ຊື້ບໍ່ເປັນ ມັນໃຫ້ຂ້ອຍໂຕນີ້ ເງິນໂຕນີ້ຕ້ອງໃຫ້ຂ້ອຍ. 2 ຊົ່ວໂມງແລ້ວ. ໂອ້ ເອີ ມັນເຕັ້ນ ໂອ້ຍ ໝໍນີ້ ເລັ່ງເຮັດເດີ ພ້າວເມືອຂ້າແບ້ນີ້ ຢາກກິນປີ້ງແບ້ແຫຼະ. ນີ້ໃສ່ເທິງນີ້ນະ ໄປເທິງພີ້. ຄັກໆເດີ ກໍບໍ່ມີຄົນຢູ່ນະທຸກຄົນ. ນີ້ເປັນເຮືອນ ເປັນເຮືອນຮ້າງເນາະ ເຂົາເຈົ້າຍ້າຍອອກ ເຂົາເຈົ້າບໍ່ໄດ້ຢູ່ເນາະ ແຕ່ບໍ່ມີຄົນຢູ່ ກໍເປັນເຮືອນຮ້າງ ຂ້າງເຮືອນສາວດາ. ສາວດາຊິພາມາເບິ່ງມື້ນະ ທີ່ບ່າວຮຽງລາວເຮັດຮ້ານ ຊິເຮັດຂອງກິນຫັ້ນນະເນາະ. ນີ້ ນີ້ ນີ້ເດ້ທຸກຄົນນີ້. ໂອ້ ສະຖານທີ່ເພິ່ນຊິຄົວກິນນະ ຊີ້ນງົວຊີ້ນຫຍັງ ເພາະວ່າເອົາຂຶ້ນໄວ້ສູງ ໝາມັນຈະຊິຈ່ອງກິນບໍ່ໄດ້ເນາະທຸກຄົນ. ນີ້ເດ້ ເພິ່ນຕຽມນະ ຢູ່ເຮືອນ. ກິນສົມບໍ່? ໂຕະໃຜລະ ເຂົາເຈົ້າເອົາມາ ກິນຫຍັງ? ໝາກມ່ວງຢູ່ໃສ? ໃກ້ຊິແລ້ວແລ້ວເນາະ ໃກ້ຊິໄດ້ເມືອຂ້າແບ້ແລ້ວ. ຮ້ອນ ດາກໍປ່ຽນເສື້ອໃໝ່ ຮ້ອນແຮງ ໃສ່ເສື້ອແບບມັນບາງກໍບໍ່ໄດ້ ມັນຮ້ອນແຮງ ອາກາດມັນແດດທຸກຄົນ. ແລ້ວລະນະ ທຸກຄົນ ອອກເມືອນາກ່ອນເນາະ ເມືອດັງໄຟຕົ້ມນ້ຳຫຍັງ ເຜົາແບ້ຖ້າເຂົາເຈົ້າເນາະ ເຂົາເຈົ້າຈັກໜ້ອຍກໍຕາມອອກເມືອນະ. ສາວດາຊິອອກເມືອກ່ອນເນາະ ເມືອໜຶ້ງເຂົ້າແຕ່ງກິນຖ້າໝູ່ເພິ່ນເນາະ ດັງໄຟເຜົາແບ້. ນີ້ ສາວດາມາຮອດນາແລ້ວນະ ນີ້ ຊິກິນປີ້ງແບ້ນີ້ນະທຸກຄົນ. ເມຍພານເຜິ້ງກໍບໍ່ຄ່ອຍສະບາຍ ໃສລະພານເຜິ້ງວ່າຊິໃຫ້ຂ້າແບ້. ພານເຜິ້ງກໍຈັກໄປໃສອີກລະ. ເຜິ້ງມາແຕ່ໃສ ໃຫ້ໄປຂ້າແບ້ຖ້າກໍບໍ່ຂ້າ. ເລາະຫາເຜິ້ງ. ເຈົ້າໜ້າທີ່ໄປເອົາ ເຫັນແລ້ວບໍ່? ເອົາແລ້ວ ເຂົາແຊັດມາບອກ. ເຫັນບໍ່? ເຂົາເຈົ້າແຊັດມາບອກຢາ. ມາຫານໃຫ້ແລ້ວ ຫົວທ້ອງກໍໄດ້. ນີ້ທຸກຄົນນີ້ ຜູ້ສາວກິນແບ້ ຊິເປັນຜູ້ສາວກິນແບ້ນະມື້ນີ້ນະ. ນີ້ ມັນມີຄືເຕັມໆ ບໍ່ຢາກ ບໍ່ແມ່ນຊີ້ນໝາໄດ໋ ຊີ້ນແບ້ນະທຸກຄົນນີ້ນະ. ແບ້ຈ້ອຍນີ້ມັນຄືເຕັມໆ ບໍ່ຢາກ ມື້ນີ້ຊິປີ້ງແບ້ມື້ນີ້ເນາະ. ຊີ້ນມັນກໍເປັນຕາແຊບຢູ່ ປີ້ງຄັກໆ ເນາະ. ເທິງຂົ້ວເທິງເຜົາຜູ້ດຽວເລີຍ ພານປ່າຈັດການ. ນີ້ແຕ່ມັນໜ້ອຍ ມາປາດ ປາດບາດນີ້ ປາດປີ້ງ ປີ້ງ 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 ປີ້ງ. ບໍ່ທັນໄດ້ຖືນ້ຳນີ້ ຖືນ້ຳມັນຊິບອກທາງກິນ ມັນໄປຢາກ ມັນຊິແລ້ວ ກິນດິບຫັ້ນບໍ່? ເອີ ຄັນມັນມີຜູ້ຢາກ ບໍ່ມີກໍແລ້ວ. ເອົາອອກແລ້ວດີມັນ ຕ່າງຫາກຢ່າງມັນເຫ່ຍ ກິນປັດ ມາທຸກຄົນນີ້ນະ ແບ້ກະບີມັນໃຫຍ່ໆ ນີ້ເນາະ ເອົາໄວ້ໃສ່ແຈ່ວທຸກຄົນນີ້ ແຈ່ວຂົມ. ນີ້ຕັບກະແຜ່ນໜຶ່ງບັກໃຫຍ່ເລີຍ ຕັບແບ້ໃຫຍ່ອີ່ຫຼີເນາະ ບີກະໃຫຍ່. ອັນນີ້ຕັບມັນ ເອົາໄວ້ປີ້ງໃຫ້ເດັກນ້ອຍກິນດອກ ອັນນີ້ ຕັບມັນນີ້ ບໍ່ມີໃຜຊອຍຈຸດອກແບ້ໂຕນີ້ຫະ ມັນຈ່ອຍໂພດ. ຜູ້ສາວກິນປີ້ງແບ້ມື້ນີ້ ສາວປີ້ງແບ້ໄດ້ບາດນີ້ ບໍ່ແມ່ນສາວປີ້ງໝາເດ້ທຸກຄົນ. ຊິຄິດວ່າຂ້ອຍເປັນສາວກິນປີ້ງໝາ ບໍ່ແມ່ນເດີ ກິນປີ້ງແບ້. ອີ່ມແລ້ວເຂົ້າຫະ. ຈິງຈອກ ຄຸຍມັກເມະບໍ່ເລີຍ ຄຸຍມັນກໍມີ. ນີ້ເດ້ ຖາມຫາຄຸຍແບ້ ນີ້ເດ້ນີ້. ມື້ນີ້ຊິເຮັດເມນູອົບແບ້ກັບປີກນະທຸກຄົນ. ນີ້ ພັກກະດູກອົບກ່ອນ. ບ່າວຮຽງຊິເປັນຄົນອົບ ຊະດາເປັນຄົນຂົ້ວໃຫ້ ນີ້ກະຮຽບຮ້ອຍ ກະໃຫ້ມອບໃຫ້ບ່າວຮຽງເລີຍເນາະ ເພາະວ່າເຮົາບໍ່ເກັ່ງເຮັດກິນ ບ່າວຮຽງລາວເຮັດເປັນເນາະ ແຕ່ເຮົາຜັດໃຫ້ຊື່. ເອົາ ອົບແບ້ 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 ແມ່ນອົບໝາໄດ໋ທຸກຄົນເອີຍ ຢ່າເຂົ້າໃຈຜິດໄດ໋. ອົບແພະ ຄົນໄທເອີ້ນວ່າຈັ່ງໃດເກາະ? ແພະ ອົບແພະ ກິນແພະ ກິນແພະໄປ. ອົບໄປເປື່ອຍເຮຍເອີຍ. ນີ້ແລ້ວຮຽບຮ້ອຍເນາະທຸກຄົນ ນີ້ຄືສາວດາວຂົ້ວນີ້ ອັນບໍ່ຕ້ອງຕຳອົບເລີຍນີ້ ຕຳປີ້ງນະ ບໍ່ແມ່ນອົບ ປີ້ງ ໂຕນີ້ຊິອົບ ສາວດາວເຮັດຮຽບຮ້ອຍ. ແລ້ວຈະໄປເນາະ ເຂົາບອກໄດ້ບອກລະຄົມ ຄົນລະຄົມ ເປັນຈັ່ງໃດລາວຈະໄປນີ້ ຂຶ້ນ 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 ຂຶ້ນລັກລົດເລີຍ. ມາທາງຄົວໃຫ້ບ່າວຮຽງ ໂຕນີ້ເຮັດຫຍັງ? ຫ່ວຍ ມາເພຍແບ້ກໍເປັນເດ້ພີ່ນ້ອງນີ້ນະ ນີ້ ເພິ່ນເຮັດມາເພຍແບ້ເຖົ້າພອນນີ້ ສາມເມນູເລີຍມື້ນີ້ ນີ້ກໍໝໍ້ອົບນີ້ ໝໍ້ອົບ ແລ້ວກໍມາເພຍ ແລ້ວກໍປີ້ງ ສາມເມນູເລີຍມື້ນີ້ນະ. ເອົາເດີພີ່ນ້ອງເອີຍ ລະບ່າວ ເຫຼົ້າຂາວ ຄໍເຫຼົ້າຂາວ ແກ້ມປີ້ງແບ້. ຜົມກໍບອກ ກູອອກອາກາດນີ້ລະ ເອົາອອກໃຫ້ເຂົາເຈົ້າເຫັນທົ່ວປະເທດວ່ານີ້. ອັນນີ້ແຫຼະ ແຈ່ວເພຍ ນີ້ກໍ ສູດບ່າວຮຽງມື້ນີ້ ແຈ່ວເພຍປີ້ງແພະເນາະ ປີ້ງແພະແຊບໆມື້ນີ້. ຊີມດູບ່າວຕ້ອມ. ຂ້ອຍກໍວ່າຂ້ອຍເຕີມໜຶ່ງຢູ່ແລ້ວ ຂີ້ຂັບ. ຊີມເບິ່ງແຫຼະ ຂົມຫຼືນົວ ຂົມຫຼືເຜັດ. ຄັກເນາະ ຄັກໆໆ ໃກ້ຊິໄດ້ກິນແລ້ວພີ່ນ້ອງ. ຄັກເປັນຄັກນີ້ ບໍ່ໄດ້ກິນແບ້ດົນໆແລ້ວ ເປັນປີ ເປັນປີແລ້ວແຫຼະບໍ່ໄດ້ກິນແບ້. ນີ້ເຮັດສຸກຊ່ຳນີ້ມາພໍດີ. ມາເພຍແບ້ເດີ. ມາ ເພຍແບ້ມື້ນີ້. ປີ້ງ. ໝັກຫົວສີໄຄເປັນຕາແຊບຂະໜາດເນາະ. ມາ ຊີມເບິ່ງ. ບໍ່ແລ້ວ ມັນສຸກແລ້ວວ່າ. ໂອ້ ມາເພຍແພະ ມາເພຍແພະທຸກຄົນນີ້ ມາກິນນຳກັນເດີທຸກຄົນ. ມັນງາມ ບໍ່ບືດດອກຄົນ. ມາໂລດ. ໂອ້ ເຄື່ອງໃນມັນນີ້ທຸກຄົນເອີຍ ມາຊອຍໃຫຍ່ຄັກແທ້ເຮີ້ຍ. ເອົາໂລດ ເອົາຄຳຕາຕີ ຕາຕີເລີຍນະ. ຄູນ 40 ຄຳຕາຕີໂລດ. ນີ້ເອົາລົງເພຍເລີຍນີ້ ເພຍກະ ບອກເກົາຫຼີບໍ່ໄດ້ມາຫາມັນ. ຊິຕາໄປໃສກັບບັກຫຳຄືມີດບໍ່? ອີ່ມແລ້ວຂ້ອຍນີ້. ໂອ້ຍ ພ້ອມກິນເລີຍນະ ປີ້ງຂອງເຮົານີ້ ປີ້ງແຈ່ວເພຍນີ້. ແຈ່ວເພຍແຊບເລີຍພີ່ນ້ອງ. ແຊບອີ່ຫຼີ ບໍ່ຍັງເຮັດແຈ່ວນະ ແຈ່ວເພຍ. ມີຫຍັງເຮີ້ຍ ມີຕ້ອງຂາມ ມີຕ້ອງຂາມ ກິນຖ້າອົບບັດນີ້. ຖ້າຕົ້ມນັ້ນນີ້. ໄປ ໄປກິນ. ໄປເດີ ມາທຸກຄົນ ພ້ອມກິນແລ້ວ ສອງພາໄດ໋ ຢູ່ພຸ້ນພາໜຶ່ງເນາະ ຢູ່ລຸ່ມ ມາເດີ. ບໍ່ແມ່ນ ບໍ່ແຫ້ງ ບໍ່ໄດ້ ບໍ່ແຫ້ງ ລາວເມົາແລ້ວດອກ. ໂອ້ໂຫ ເຈົ້າ ມຶນແລ້ວດອກ ສຳລັບແມ່ຕູນ ຮະ ເຈົ້າເຮົາສູງ ເຈົ້າເຮົາກໍມຶນນຳ. ບອກມັນ ເລື່ອງແຫຼະ ມາບາດລອງວ່າ ເບິ່ງເນາະ ກິນໄປ ເພາະວ່າມາບໍ່ໄດ້ເມົາມານັ້ນ ຢ້ານເມືອບໍ່ໄດ້ ເທື່ອດຽວນີ້ແຫຼະ. ເພື່ອນມາບໍ່ ເພື່ອນມາບໍ່ແລ້ວ ຮຽກວ່າເອົາ ຍັງຄົນໃໝ່ ມີເລື່ອງການເລື່ອງຄວາມຢູ່ຫຍັງບໍ່ເອົາແກ ມາເພຍແບະ ເຄີຍກິນບໍ່? ມາເພຍແພະ ບໍ່ມີ ທາງບໍ່ບາດເດ້ ສາມບໍ່ ຍັງ 4000 ໂອ້ຍ 4000 ກໍບອກ ວ່າລວມເບິດ ອັນສີ່ບາດ ບວກແກ້ວມາອອກເຄື່ອງໜຶ່ງ ຄ່າໜັງສື 300,000 ໜັງສື ເຈົ້າໂຄດບໍ່? ໂຄດ 4000 ບໍ່ໄດ້ເບິດໃດ ເບິດເຖິງກວ່າບາດຫັ້ນແຫຼະ. ມີແຕ່ເຈົ້າໂຄດ 4000 ເກັ່ງໆ ຢູ່ ແມ່ ເວົ້າຈະບໍ່ເຫັນ ເວົ້າຈະບໍ່ເຫັນ ຈະບໍ່ກິນບໍ່? ຄັນບໍ່ມີເງິນຊິເອົາຢູ່ໃສ ຫາໝູກິນໝູມາເອົາໄກ່ ເຂົາເຮັດສຸກ. ເຫັນບໍ່? ຄືຂ້ອຍບໍ່ໄດ້ວ່າຊັ້ນນີ້ ທ່ານຜູ້ຊົມ ຂ້ອຍບໍ່ໄດ້ບໍ່ນີ້ ໄດ້ຄືກັນ ບໍ່ ໂອ້ ທຽບກັນຂະໜາດ ໂອ້ຍ ມີຫຍັງຊິໄປ 40,000 ພຸ້ນ ໂອ້ ຈະຊິໄດ້ ຈະໄດ້ແລ້ວ ເຈົ້າບໍ່ແມ່ນຄ້າເລີຍ ເຮົາໄດ້ເສຍ ມີແຕ່ເສຍ ຊອຍ ໂອ້ ອົບມາແລ້ວ ອົບມາແລ້ວນີ້ ອົບແພະ ອົບແພະແຊບໆ ນີ້ ແຈ່ວເພຍກໍມີນີ້ນະ. ກິນ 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 ຈານບັກໃຫຍ່ເລີຍນະທຸກຄົນ. ແຊບເລີຍ ແຊບກວ່າປີ້ງນະ. ຄົນບໍ່ໄດ້ກິນນະ ບາງເທື່ອມາຢືນມານັ່ງຊື່ໆ ເຂົາວ່າບໍ່ໄດ້ກິນເຂົ້າ ອ້າວ ເຮົາຈັດລົງໂຕະ ເຮົາກໍສັ່ງແມ່ຄົວຕົວະ ແມ່ນບໍ່? ເຂົາມາກາງ ແລ້ວກໍຊິໄລ່ໃສ່ ກາວ່າບໍ່ພໍ ເອົາໃໝ່. ມັນເປັນໜັງ ບໍ່ ຫົກເຫຼືອແລ້ວ ຕອນນັ້ນກໍໃຫ້ເອົາໂຕະໄດ້ເບຍ ເອົາໂຕະມານັ່ງໄດ້ ບໍ່ແມ່ນນັ່ງຢູ່ໄດ້ ໄດ້ ສັ່ງແລ້ວ ໄດ້ສັ່ງແລ້ວ ເອົາໂຕະມານັ່ງ ສັ່ງແລ້ວ 10 ຊຸດ ແຕ່ທີ່ໝູກຽດ ມີກຽດເຈົ້າ ເຂົາບໍ່ເອົາມາ ເບິ່ງ ຍອມເອົາລົດຕົວໃຫຍ່ ຄົນເຖົ້າໄປເຖົ້າເຂົາເດ້ ໂອເຄ ອັນລົງກັບຕີນກັນເລີຍ ຊິບໍ່ໄດ້ເຮັດຮອດງານຊ້ຳ ດັງກໍມີບໍ່ ໂຕໃຫຍ່ ຄີບອດ 2000 ຊາຍກັນໂລດ ແລ້ວອີໂບກໍຢູ່ນຳ ແມວ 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 ບໍ່ແມ່ນລັກກິນເລີຍ ມັນບໍ່ຢາກແຫ້ງປານໃດ ຕອນຕົວໄປປີ້ງໄວ້ ອີໂບຂ້າໄດ ຕອນນຳຂ້ອຍ ວັນທີໃດ ວັນທີ ໂອ້ຍ ບໍ່ຂ້າ ບໍ່ດົງ ຮະ ແປ້ວຢູ່ນີ້ ກິນສົ້ມ ກິນປີ້ງແບ້ແລ້ວ ແລ້ວກໍກິນສົ້ມຕໍ່ ກິນແບບ ໄດ້ບໍ່ແລະເຜິ້ງຮະ ບໍ່ ບໍ່ ບໍ່ຢາກບໍ່ເຂົ້າ ເປັນກາງ ບໍ່ໄດ້ຊ້ຳເພິ່ນ. ບໍ່ໄດ້ຕອດ ກ່ອນແມ່ນຍັງບໍ່ໄດ້ຕອດ. ກິນປີ້ງແບ້ແລ້ວກໍມາກິນສົ້ມປາເຕົ່າອີກນີ້. ເອົ້າ ບໍ່ໄດ້ຕອດໃຜ ແຕ່ວ່າຫັ້ນນະ ໃຜກໍເຫງົາເຈົ້າຫັ້ນ ແມ່ໜຶ່ງຍັງບໍ່ຕອດ. ຕາອາບນ້ຳ. ເອົາ ກໍຊິຕອດເຂົາຫັ້ນແຫຼະ. ມັນຕອດເຂົາ ມັນເບິດໄລ່ ບໍ່ຄື ພະຍາມັນເບິດໄລ່. ມັນບໍ່ແມ່ນ ມັນກໍຕ້ອງຫຼົບໃຫ້ປະລະມາຈານເພິ່ນ. ຕາມທີ່ເຮົາຮູ້ ກູໃຕ້ໄປຄວາມປາດເອົາເຈີຢູ່ ຢູ່ເທິງ. ກິນເຂົ້າອີ່ມ ປີ້ງແບ້ອີ່ມພຸ້ນ ມາກິນສົ້ມຕໍ່. ຕົວກູໄປສະຫາຍກັບມຶງຫັ້ນ ບ່ອນກູບອກໃຫ້ມຶງໄປຫັ້ນ ເຂົາເອົາອັນນີ້ໃໝ່ ມຶງຂຶ້ນບໍ່ຮອດຊື່ໆ. ໂອ້ຍ ກູໄປຈົນຮອດຖຽງເຂົາພຸ້ນ. ຊອກກູນີ້ພີ່ ທັງຊົນນ້ອງພີ່ ແຊບໆ ໂຕອີກວ່າທັງນ້ອງ ທັງນ້ອງພີ່ ມັນໄປຊິຢູ່ໃນຊ່ອງກາງ. ໂອ້ ເຂົາດັງໄຟ ເປັນເດືອນ ສິ້ນເດືອນພຸ້ນແຫຼະ. ເປັນເດືອນ ນັ່ງໂຊເລື່ອງຫາເຜິ້ງ ຜູ້ໃດພານເຜິ້ງ. ຂ້ອຍຊິຍ່າງເຂົ້າເມືອແລ້ວ. ເວົ້າແມ່ນແຫຼະ ສອນແມ່ນແຫຼະເລື່ອງເຜິ້ງ. ບໍ່ຖ່າຍໄດ້ ແຈ້ງເງິນໃຫ້ພໍ່ ໃຜໂທມາ ກໍພໍ່ເຈົ້າຢູ່ ນີ້ ນີ້ລາວວ່າອີ່ຫຍັງຈັກ ສອນແມ່ນແຫຼະເລື່ອງເຜິ້ງຫະ. ໂອ້ຍ ມັນເວົ້າໄວ້ດີໆ. ໂອ້ ເບິດແລ້ວບໍ່? ຟັງເພິ່ນເລົ່າເລື່ອງເຜິ້ງທຸກຄົນ. ໄປບໍ່? ມັນຊິພາໝູ່ເຮົາໄປບໍ່? ຂັບລົດວິໂກ້ບໍ່ໄປ? ໄປຫຍັງແຫຼະ? ໄປເທົ່ານັ້ນຕ່າງບຸນ. ໄປໂລດແຫຼະໝູ່ເຈົ້າ. ຢູ່ໃສ? ຢູ່ໜອງບົວພຸ້ນ. ກິນແບ້ອີ່ມໆ ແລ້ວກໍມາຂຶ້ນກົກພ້າວອີກໄດ້ຈັກໜ່ວຍ. ເກັບເອົາໝູ່ ເກັບເອົາ ເກັບເອົາລູກ. ແກ່ເບິດແລ້ວຈັກ ໄປເອົາເມືອຕຽງໃຫ້ພໍ່ໃຫຍ່ປອກ. ບໍ່ມີນ້ຳຕານໃດ ກົກສຸກເຕີບບໍ່ຮຽງຂຶ້ນ. ບັກພ້າວ ບັກພ້າວ ເຈົ້າຄືມຸ້ມແທ້? ນັບເບິ່ງຈັກໜ່ວຍຫາ ນັບໄດ້ຊິໃຫ້ກິນ. ສາມ ແປດ ເກົ້າ ຫົກ ເຈັດ. ໂອ້ ນັບອີ່ຫຍັງບໍ່ເປັນກໍຢາກບາດ. ໂອ້ຍ ຢ້ານມັນອ່ອນເດ້ລະຮຽງເອີຍ. ແກ່ຂີ້ຊ້າງຕິ. ຮະ ກິນຫວານໝາກພ້າວຕໍ່ ອີ່ມແບ້ເລີຍ ແບ້ແລ້ວກໍກິນແລ້ວກໍຢາກນອນ ຈົນວ່ານອນ ບາງເທື່ອຈົນຫຼັບ ເມົາແບ້ເນາະ. ນ້ຳມັນຄືເຫຼົ້ານີ້ ເປັນຈັ່ງໃດເບິ່ງ ແລ້ວໄດ້ໜ່ວຍໜຶ່ງ. ໂອ້ ຜີກະສື ກິນດີໆ ດູດກິນແຊບຢູ່ບໍ່? ໜາໆ ເລີຍ ເອົາໜ່ວຍໃຫຍ່ ຂູດໃສ່ລະນ້ຳມັນພໍເຕັມໂຕ. ໂທຫາລາວຢູ່ວ່າ. ໂຕນີ້ຄືຊິອ່ອນເລີຍ. ໂຕນີ້ຢາກອ່ອນແດ່ໄດ໋ໂຕນີ້. ພາເບິ່ງຮຽງໂຕນັ້ນ. ໂທໃຫ້ໄລ່ກໍໄດ້ດອກ ລອງຜູ້ໄລ່ວ່າຊິມາຊິເອົາມາຂາມາສົ່ງຊິ ແລ້ວກໍຊິເອົາເສົາໄຟມາເລີຍ. ພາເບິ່ງໜ່ວຍ ພາໜ່ວຍດຽວນີ້ແຫຼະ ໂຕມັນຢາກອ່ອນໆ. ເອົາໄວ້ເປັນ ແກ່ຄືກັນ. ໄຄກວ່າ ໄຄກວ່າໝໍນີ້ ໝໍນີ້ແກ່ກວ່າ. ເອົາໄວ້ໃສ່ຕູ້ເຢັນໄວ້ກິນ. ຄືປອກ ເອົາແລ້ວກໍໃສ່ຖົງຢາງໃສ່ຕູ້ໄວ້ ປອກເອົາແຕ່ໜວດມັນ ຂູດເອົາແຕ່ໜວດ. ມັນກາຍເປັນຂີ້ຊ້າງແລ້ວຊ້ຳ. ໄປໃສລູກ ໄປໃສ? ຫື? ນີ້ເດ້ ໝາກພ້າວຂູດ. ແມ່ ກູວ່າ ກູວ່າ ກູເປັນກິນແບ້ບໍ່ ເມື່ອຍ. ເອີ ເມື່ອຍເລີຍລູກ. ຂ້ອຍກໍຍັງນອນ. ເປັນນຳກິນແບ້ນີ້ບໍ່ຈັກ. ເອີ ຂ້ອຍກໍຍັງນອນ. ໄປກໍເຫັນວ່າຄ່ຳຄ້າງນອນ ພວກຫຼິ້ນໄພ້ ຄ່ຳຄ້າງນອນ ພວກຫຼິ້ນໄພ້ ພວກຫຼິ້ນໄພ້ວ່າຕາຍ ມັນກໍວ່າຄ່ຳຄ້າງນອນເປັນ ເຂົາວ່າ ເອີ ເຂົາວ່າ ໄປກິນແບ້ນີ້ບໍ່ ເຂົາວ່າ. ມັນກໍເກີດບໍ່ເຄີຍກິນຫຼາຍປານນີ້ຈັກເທື່ອ. ຕັດກິນໄປແລ້ວເນາະ. ເປັນກິນແບ້ນີ້ບໍ່ມຶງ ກິນແລ້ວກໍເມື່ອຍ ກິນແລ້ວກໍເມື່ອຍ ເອີຍ. ຫາໃຜໂທອີກລະ? ຂອງແມ່ບໍ່?